ຮະ? ນັ່ງຊາດລົດ ນັ່ງຊາດລົດ. ນັ່ງຢູ່ຊາດ. ພາພໍ່ນັ່ງຢູ່ຊາດລົດລະ. ນັ່ງລູກຫຼານ ນັ່ງ ນັ່ງຮຽງກັນ. ນັ່ງກາງ. ສະບາຍດີເດີບ່າວເດີ. ສະບາຍດີນ້ອງລະ. ໂດຍ ໂດຍ. ສະບາຍດີດູຄົນນ້ອຍນະ. ສະບາຍດີ ສະບາຍດີ ຍົກມື. ສະບາຍດີບ່າວ. ຕາຢ້ານອີກຄັ້ງຄືເວົ້າເກັ່ງຢູ່ປະ. ດຽວເວົ້າ. ນ້ອງມອດ. ນ້ອງມອດ ນາງມິວ ໂດຍ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ. ຖືວ່າເລື່ອງດຣາມາກໍຜ່ານໄປ ມາຕັ້ງໜ້າຕັ້ງຕາຖ່າຍຄລິບຊ່ວຍເຫຼືອສັງຄົມກັນດີກວ່າເນາະພີ່ນ້ອງເນາະ. ເອົາ ໂອເຄ ມື້ນີ້ເຮົາເຂົ້າມາຫາອັນອ້າຍດອນພີ່ນ້ອງເນາະ ລູກລາວກັບມາຢູ່ນຳລາວແລ້ວ ຫຼັງຈາກທີ່ເມຍລາວເອົາຜົວໃໝ່ເນາະ. ໄປເບິ່ງນຳກັນພີ່ນ້ອງ. ລູກສອງຄົນ ນ້ອງມອດ ພີ່ນ້ອງ ໜ້າ FC ໜ້າຊິຈື່ໄດ້. ນັ່ງຊາດລົດ ນັ່ງຊາດລົດ. ນັ່ງຢູ່ຊາດ. ພາພໍ່ນັ່ງຢູ່ຊາດລົດລະ. ນັ່ງລູກຫຼານ ນັ່ງ ນັ່ງຮຽງກັນ. ນັ່ງກາງ. ສະບາຍດີເດີບ່າວເດີ. ສະບາຍດີນ້ອງລະ. ໂດຍ ໂດຍ. ສະບາຍດີດູຄົນນ້ອຍນະ. ສະບາຍດີ ສະບາຍດີ ຍົກມື. ສະບາຍດີບ່າວ. ຕາຢ້ານອີກຄັ້ງຄືເວົ້າເກັ່ງຢູ່ປະ. ດຽວເວົ້າ. ນ້ອງມອດ. ນ້ອງມອດ ນາງມິວ ໂດຍ. ນ້ອງມອດ ນ້ອງມິວ ໂດຍ. ກໍຄືທາງ FC ຜູ້ເພິ່ນຕິດຕາມເຮົາດົນກໍໜ້າຊິເຄີຍເຫັນເນາະ ທາງຄອບຄົວຂອງອ້າຍດອນ. ແມ່ນ. ຕາບອດ ແລ້ວກໍມີ ແຕ່ກ່ອນນະມີນ້ອງມອດຜູ້ດຽວ. ໂດຍ. ທີ່ເຫັນນະນະ. ແມ່ນ. ມາບັດນີ້ ແມ່ໃຫຍ່ລົງໄປຢາມເບິ່ງເດືອນ 6 ແຫຼະ ແມ່ນະ ແມ່ໃຫຍ່ແຫຼະບໍ່ເມືອ. ອໍ ແມ່ໃຫຍ່ໄປຢ້ຽມ. ໂດຍ ໂດຍ. ໂອ້ ຄິດຮອດຫຼານແລ້ວລົງໄປຢ້ຽມ ຫຼານຊາຍເພິ່ນເອົາເມຍຢູ່ບ້ານນະ. ຜູ້ແມ່ເພິ່ນໄປໃສ ຜູ້ແມ່ເພິ່ນ? ໂອ້ຍ ເພິ່ນໄປມີຄອບຄົວໃໝ່ແລ້ວບ່າວເອີຍ. ຢູ່ກຸງເທບ. ເພິ່ນໄປເອົາຜົວໄທບໍ່? ໂດຍ. ເອົາຜົວຄົນອີສານເຮົານີ້ແຫຼະ ຂອນແກ່ນ. ໄປເອົາຜົວໄທແລ້ວກໍເລີຍ ໂດຍ ນ້ອງເພິ່ນກໍເລີຍມາຢູ່ນຳພໍ່ບັດນີ້ເນາະ. ໂດຍ ໂດຍ. ພໍດີສອງຄົນເລີຍບັດນີ້ມາລ້ຽງເນາະ. ແຕ່ກ່ອນມີນ້ອງມອດ. ໂດຍ. ພໍດີນ້ອງມອດໃຫຍ່ແລ້ວບັດນີ້. ໂດຍ. ແລ້ວກໍໃຫ້ນ້ອງຮຽນບັດນີ້ ເພິ່ນເວົ້າກັບພໍ່ວ່າ ເຮົາຊິໃຫ້ອີ່ຫຼ້າຮຽນເດີພໍ່ເດີວ່າ. ເຈົ້າອອກແລ້ວບໍ່? ໂດຍ. ເຫັນພໍ່ຫາເງິນລຳບາກ ເລີຍຢາກເສຍສະຫຼະໃຫ້ນ້ອງຮຽນ ໃຫ້ນ້ອງຮຽນສູງໆ. ນ້ອງບໍ່ເປັນກໍຕາມ ເຫັນພໍ່ນ້ອງຫາເງິນໃຫ້ນ້ອງຮຽນກໍພໍແລ້ວ. ໂອ້. ນ້ອງກໍເລີຍບອກກັບພໍ່ວ່າ ເຮົາອອກຊະພໍ່ເອີຍ ໃຫ້ນ້ອງຮຽນຊະ. ເສຍສະຫຼະໃຫ້ນ້ອງ. ໂດຍ. ເຫັນພໍ່ຫາເງິນລຳບາກ ເລີຍພາພໍ່ຫາງົມຫອຍ. ເຈົ້ານະພາພໍ່ໄປຫາງົມຫອຍ. ໂດຍ. ບ່າຍ 2 ແລ້ວມາ. ຢາກເອົາເຂົ້ານ້ອງແຫຼະບ່າວເອີຍ. ບ່າຍ 2 ເຄິ່ງແລ້ວມາ. ແຕ່ລະມື້ນີ້ໄປຄູ່ມື້ບໍ່? ໄປຄູ່ມື້ບ່າວ. ໄປຄູ່ມື້ບ່າວ. ອໍ ໄປຄູ່ມື້ແຫຼະ ບັດນີ້ຮອດບ່າຍ 2 ແຫຼະ. ບ່າຍ 2 ໂມງເຄິ່ງເລີຍມາ. ມາ ໂດຍ ມາຮັບນ້ອງໄປໂຮງຮຽນນີ້. ໂດຍ ໂດຍ. ຖາມເຂົາຜູ້ຢູ່ໃກ້ແລ້ວ ຈັກໂມງແລ້ວ? ໂອ້ ພວກປະຕຶກທີ່ລຸງຫັ້ນ ຫັ້ນມີເນາະ. ໂດຍ. ເຫັນເຈົ້າໄປເຫັນ ເທົ່ານັ້ນໂມງ ເທົ່ານີ້ໂມງແລ້ວເຂົາວ່າ. ຫອຍກໍລາງມື້ກໍ 30 ພັນ ບໍ່? 20 ພັນ. ໂອ້ ໄປນະ. ໃຜໄປຂາຍໃຫ້ເຈົ້າບັດນີ້? ແມ່ໃຫຍ່ບໍ່? ໄປຂາຍຕະຫຼາດໂພນນັ້ນແຫຼະ ລາງມື້ກໍ ລາງມື້ເຂົາກໍມາຊື້ເອົາ. ລາງມື້ເຂົາກໍມາເອົາໃນບ້ານ ໃນເຮືອນເລີຍ. ໂດຍ ໂດຍ ໂດຍ. ເຂົາເອົາໄວ້ວ່າຕົ້ມແລ້ວເຂົາຈິ້ມພວກສົ້ມຕຳຫັ້ນນະ. ໄປຂາຍເນາະ ຫອຍ ຫອຍເຊີຣີ້. ໂດຍ ໂດຍ ຫອຍເຊີຣີ້ ຫອຍຈູບເຂົາກໍໃນບ້ານນີ້ກໍພໍໄດ້ຢູ່ ຄັນໄດ້ກໍ ມັນກໍບໍ່ພໍໄດ້ຫອຍຈູບກໍ. ໂອ້ ຫອຍເຊີຣີ້ກໍບໍ່ເກີນມື້ສອງຖົງສາມຖົງຍັງໄດ້ຮະ. ໂດຍ. ແລ້ວກໍ ເປັນຈັ່ງໃດ ອັນລູກສາວນະ ຊິມາຢູ່ນຳເຈົ້າເລີຍບໍ່ ຫຼືຈັ່ງໃດ? ຖາມ ບໍ່ລະ? ມາຢູ່ເລີຍ. ມາຢູ່ເລີຍ. ໂດຍ. ບໍ່ຄິດຮອດແມ່ຊະບໍ່? ຄິດຮອດ. ຄິດຮອດ. ເພິ່ນໂທມາຢູ່ບໍ່? ບໍ່. ບໍ່ ເວົ້າມ່ວນໆເດີ. ມີຄອບຄົວໃໝ່ ເພິ່ນບໍ່ໂທມາເລີຍປະ. ເພິ່ນກໍຮູ້ວ່ານ້ອງມາຢູ່ພີ້ເດ້ບັດນີ້. ໂດຍ. ເປັນຈັ່ງໃດກໍນ້ອງກໍມາຢູ່ຫຼາຍເດືອນແລ້ວເນາະ. ແຕ່ເດືອນ 6 ເດືອນ 6 ພຸ້ນ. ຈັກເດືອນແລ້ວ? ຫົກ. ໂດຍ. ໂອ້ ຫຼາຍເດືອນແລ້ວ. 6 ເດືອນແລ້ວ 7 ເດືອນ. ປີໃໝ່ລະ. ທີແລກເຂົາກໍໂທນຳແລ້ວ ເຂົາເວົ້າເລື່ອງຮີດເລື່ອງຄອງແລ້ວ ຜູ້ບ້ານບໍ່ຕ້ອງຕົກໃຈດອກ ເດັກນ້ອຍເຂົາຕັດສິນໃຈເອງ ເຂົາຢູ່ໃສກໍໄດ້ ເຂົາໃຫ້ຢູ່. ທີແລກນີ້ຢ້ານແຫຼະ ບ່າວ ຍ້ອນບໍ່ມີແຫຼະ ເຂົາເວົ້າເລື່ອງນັ້ນແຫຼະ. ທັດໃນບ້ານເພິ່ນ ການຈັດຕັ້ງເຖົ້າແກ່ເພິ່ນ ໂອ້ຍ ບໍ່ຕ້ອງຢ້ານດອກເລື່ອງນັ້ນ ມັນບໍ່ມີ ເຂົາວ່າ ພໍ່ກັບລູກຢູ່ໃນໃສກໍໄດ້ ເຂົາວ່າຊັ້ນນະ. ແມ່ນແຫຼະ ເຮົາລູກເຮົາເນາະ ເຮົາຢາກ ໂດຍ ໂດຍ. ລູກເຮົາຢາກຢູ່ໃສກໍໄດ້ ຢູ່ນຳແມ່ກໍໄດ້ ນຳພໍ່ກໍໄດ້. ເຂົາວ່າເຂົາໃຫຍ່ແລ້ວຕັດສິນໃຈໄດ້ ຜູ້ໃຫຍ່ເພິ່ນເວົ້າແລ້ວ ບໍ່ຕ້ອງຕົກໃຈກໍຢ່າເດີ ເພິ່ນວ່າ. ໂດຍ. ກໍຢູ່ນຳບ້ານນຳເມືອງ ຢູ່ນຳເຖົ້ານຳແກ່ ເພິ່ນເວົ້າແລ້ວ ບ່າວ. ຕອນນີ້ກໍໃຊ້ຊີວິດຢູ່ກັນສີ່ຄົນບັດນີ້ເນາະ. ໂດຍ ໂດຍ ໂດຍ. ໂດຍ. ມີແມ່ຕູ້ ແລ້ວມີນາງນ້ອຍນີ້ ນ້ອງ ນາງມິວ ເຂົ້າໝົດ ນາງມິວນ້ອຍ ເຂົ້າໂຮງຮຽນກໍພໍ່ໄປສົ່ງ. ຫາເງິນ ຫອຍກໍໄປນຳກັນຢູ່ບໍ່ ນາງມິວ ມື້ວັນເສົາວັນທິດ? ໄປຫັ້ນແຫຼະບ່າວເອີຍ. ໄປນຳກັນເນາະ. ໂດຍ. ໂດຍ. ໂອ້. ໄປ ຄັນບາງເທື່ອແມ່ໃຫຍ່ພາໄປສວນກໍໄປນຳແມ່ໃຫຍ່. ຄັນບໍ່ໄດ້ ສວນຫຍັງນະ? ສວນພຸ້ນແຫຼະ ໝ່ອງຫຼານສາວເພິ່ນປູກ ເພິ່ນຍັງບໍ່ທັນກົນ. ອໍ. ສວນມັນບໍ່? ໂດຍ ໂດຍ ໂດຍ. ໂອ້ຍ ປູກມັນ ປີນີ້ ແຕ່ວ່າເພິ່ນທັນໄດ້ກົນ. ເພິ່ນຊິໃຫ້ໄດ້ສ່ຳໃດ ປີນີ້ມັນເພິ່ນຕາຍຫຼາຍເພິ່ນນະ. ຕາຍຫຼາຍ ເພາະວ່າເຂົາໄຖຍາມຝົນນະ ໄຖຕັດອັນນີ້ ໄຖຕັດລົງ ນ້ຳມັນມາແນວນີ້ ໄຖໄປແນວນີ້ ນ້ຳມັນປ້ານຄູໄວ້. ເປັນມັນເນົ່າເນາະ. ໂດຍ ໂດຍ ໂດຍ. ນີ້ແຫຼະ ເດັກນ້ອຍ ພໍ່ແມ່ເດັກນ້ອຍຊຸມນີ້ແຫຼະ. ອໍ ນະ. ແຕ່ລະປີ ອັນ ກໍໄປເຮັດນຳເພິ່ນຫັ້ນ. ເຮັດນຳເພິ່ນນັ້ນແຫຼະ ພໍໄດ້ໃຊ້ເຂົ້າຜອກເຂົ້າຜຸຍ. ໂອ້ ເວົ້າຕົງໆໂລດບ່າວເອີຍ. ໂດຍ. ຄັນອາໄສຢູ່ບ້ານ ນ້ອງຊາຍເພິ່ນຜູ້ຢູ່ ເພິ່ນກໍລູກສອງຄົນແຫຼະ ເຂົ້າໂຮງຮຽນກໍພໍສ່ຳນັ້ນແຫຼະ. ເອົ້າ ເວົ້າຍັງເວົ້າວ່າກ່ຽວເຂົ້າ ເຮົາວ່າຂໍໜ້ອຍກວ່າເງິນ ໝໍວ່າກຳລັງເປີດເທີມລູກເລີຍນະ ຂາຍແທ້ເພິ່ນວ່າງົວເຖົ້າ. ໄດ້ລະຂາຍບໍ່? ເພິ່ນກໍຂາຍ 2000. ໂອ້. ເອົາ ງົວເຖົ້າກິນແລ້ວເຈັບແຂ້ວ ຫ້ວຍ. ລ້ຽງຈົນຂາຍຖືກເນາະ. ແມ່ໃຫຍ່ ເຖົ້າປີເດ້. ຮະ? ມັນໄດ້ລູກ ເຖົ້າແຮງບໍ່? ເຖົ້າແຮງເລີຍ. ໄດ້ລູກ ຄັນລູກມັນມາຕາຍຫັ້ນຄົງຊິລົ້ມເລີຍ. ຄັນລູກກິນນົມນັ້ນ ດີລູກມັນຕາຍ. ແລະແມ່ໃຫຍ່ວ່າ ມຶງຂາຍຫຼາຍປານໃດ? 2000. ປາດໂທ້ ບ້ານເມືອງເພິ່ນຂາຍໂຕ 4000 5000. ອ້າວ ໝູ່ວ່າກິນແລ້ວເຈັບແຂ້ວ ເຮົາຂາຍ 2000. ເຂົາກໍຢາກໄດ້ເງິນກ່ຽວເຂົ້າແດ່ນະ ບ່າວເອີຍ. ໂດຍ. ຄືວ່າຊີ້ແຫຼະນີ້ ວຽກບ້ານການເມືອງ ນ້ອງກໍບໍ່ປະໝາດເຂົາດອກ ເຂົາກໍຫ້ອງເຊົ່າເຂົ້າຊື້ເນາະ. ລາງເທື່ອມັນບໍ່ທ່ວງບໍ່ທັນເນາະ. ໂອ້ຍ ບໍ່ປະໝາດ. ລາງເທື່ອແບບວ່າຖືກຊ່ວງມັນບໍ່ທ່ວງບໍ່ທັນ ກໍບໍ່ທັນນະ ດີໄດ໋ເງິນກໍ. ເອົານີ້ ຕັ້ງແຕ່ເຂົ້າຂຶ້ນເລົ້າ ຕັ້ງແຕ່ອັນນັ້ນນະ ຂໍເງິນນຳເພິ່ນ ເພິ່ນກໍໃຫ້ມື້ນັ້ນແຫຼະ 1,500 ນະ. ຄິດເບິ່ງ ຄ່າ ບາດມີກໍສົ່ງ ບາດບໍ່ມີລາວກໍບໍ່ສົ່ງ ເຂົາວ່າ. ໂດຍ. ມັນກໍ ໃຜກໍມັນ ລູກລາວກໍຮຽນຢູ່ພຸ້ນເບິດຄູ່ຄົນຕິ? ໂດຍ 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 ໂດຍ. ອໍ. ກຳລັງຊ່ຳນີ້. ໃຜກໍມັນຍາກເນາະ. ໂອ້ຍ ກໍຈັງຫວັດສາທຸ ນ້ອງຊາຍກໍເຂົາບໍ່ເອົາພາລະມ້ຽນໃຫ້ບ່າວເອີຍ. ສາທຸຈັ່ງໃດວ່າເຂົາຮັບພາລະເຂົາເອງຫັ້ນນະ. ໂດຍ. ເຂົາກໍຄິດໃສ່ແມ່ກໍເຖົ້າບໍ່ເລີຍ. ລົດໄຖກໍເປັນລົດໄຖເຂົາບໍ່? ລົດເຂົາ ງົວກໍງົວເຂົາຫັ້ນ. ຄືວ່າແລ້ວນ້ອງສັ່ງໃຫ້ຂ້ອຍຂາຍ ຈຶ່ງຂ້ອຍໄດ້ຂາຍ. ແຕ່ນ້ອງກໍຄິດວ່າຂ້ອຍລ້ຽງບໍ່ ແນວໃດຂ້ອຍກໍບໍ່ຈັກ. ເອີ ເພິ່ນກໍຊິຄິດວ່າຊຸມເຈົ້າລ້ຽງມາຫຍັງຫັ້ນແຫຼະ. ໂດຍ. ນີ້ມັນ ບາງເທື່ອຫາເງິນບໍ່ທ່ວງບໍ່ທັນກໍ ຂ້ອຍລະວ່າຂໍນຶກວ່າເງິນກ່ຽວເຂົ້ານີ້ນາວ່າ. ເຂົ້າມັນກໍພໍເຂົ້າແລ້ວເນາະ ວ່າງ່າຍຄອບໃຜຄົວມັນ. ໂອ້ຍ ນ້ອງບໍ່ມາວົນກໍສາທຸບ່າວເອີຍ. ອະນາຄົດຂ້າງໜ້າ ນ້ອງມ່ອນນະຈົບ ປ.5 ຢູ່ບໍ່? ປ.2 ເລີຍ. ປ.2 ແລ້ວອອກບໍ່? ຈົບ ປ.2 ແລ້ວອອກ ອອກແລ້ວຊິໃຫ້ນ້ອງຮຽນບັດນີ້ເນາະ. ໂດຍ. ອາໄສຫາຫອຍມາຂາຍເພື່ອໃຫ້ນ້ອງໄປໂຮງຮຽນນະບໍ່? ຄ່ານ້ອງໃຫ້ນ້ອງໄປໂຮງຮຽນ ອາໄສແຕ່ຫາຫອຍນີ້ແຫຼະ. ພໍ່ນະຊື້ມອງໃຫ້ ພາກເຂົາຊື້ມອງສາມໃຫ້. ມອງໃຫ້ ຊື້ມອງໃຫ້ໃຜ? ໃຫ້ເພື່ອນນີ້ແຫຼະ ເພື່ອນໄຫຼ. ນ້ອງມ່ອນນີ້? ໂດຍ ເພິ່ນໄຫຼມື້ນັ້ນ ນ້ຳພຽງນີ້ນະ. ລະວັງເດ້ ລົງນ້ຳເລິກເນາະ. ບໍ່ ນ້ຳພຽງ ນ້ຳພຽງນີ້ນະບ່າວ. ພຽງແອວເນາະ. ໂດຍ ໂດຍ. ໄຫຼ ພໍໄດ້ກິນແລງ ໂອ້ຍ ຫັ້ນຊະ ປາໂຕຊ່ຳນີ້. ຂໍໃຫ້ນ້ອງໄປໄດ້ໂຮງຮຽນ. ປີ້ງຕາກແຫ້ງບາງມື້ກໍໄດ້. ໄປໂຮງຮຽນນີ້ ຕອນນັ້ນ ຕອນທ່ຽງຕອນຫຍັງນີ້ມາກິນເຂົ້າຢູ່ເຮືອນບໍ່? ບໍ່ ກິນຢູ່ພຸ້ນເລີຍບໍ່? ອາຈານເຂົາເຮັດເຂົ້າປຽກ. ອໍ ເຂົາໃຫ້ກິນຢູ່ພຸ້ນເລີຍ. ໂດຍ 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 ແບບວ່າເຮົາເສຍຄ່າເທີມຄ່າຫຍັງແຫຼະ. ອໍ ເຮົາເສຍເງິນຄ່ານັ້ນແຫຼະ. ໂດຍ ໂດຍ. ເພິ່ນຊິມີກັບເຂົ້າໃຫ້ຮອບທ່ຽງເນາະ. ໂດຍ ໂດຍ. ໂດຍ. ແລ້ວກະແບບວ່າມັນ ເຂົາຄວບຄຸມດີ ຢ່າງໃດດີວ່າມັນ ເດັກນ້ອຍໄປໃສມັນຕ້ອງມີຕີກັນຢູ່ແລ້ວເນາະ. ໂດຍ. ແຕ່ວ່າມີຜູ້ໃຫຍ່ເບິ່ງ ຜູ້ໃຫຍ່ເຝົ້ານັ້ນເລີຍໄປພຸ້ນຫັ້ນນະ. ຄັນມັນມີຄອກເນາະ. ໂດຍ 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 ມີຄອກ. ເຂົາບໍ່ໃຫ້ອອກບໍ່ ຄັນບໍ່ຮອດອັນນີ້? ບໍ່ໃຫ້ອອກແຫຼະ. ເຂົາເຮັດຮົ້ວອ້ອມໄວ້ເລີຍ. ເຂົາບໍ່ໃຫ້ອອກ ເຂົາຢ້ານລົດຢ້ານຫຍັງຫັ້ນນະ ຢ້ານເດັກນ້ອຍໄປຂວາມຖອກຂວາມທາງ. ໂດຍ. ໃຜຕີກັນແຫຼະ ຄູທຳໂທດ. ທຳມະດາແຫຼະອັນນັ້ນເນາະ. ໂດຍ. ມັນກໍງ່າຍຢູ່ແບບນະ ເພິ່ນເບິ່ງເພິ່ນຫຍັງ. ໂອ້ຍ ແບບ ກໍອຸ່ນໃຈ. ໂດຍ ໂດຍ. ຮອດເວລາເຮົາໄປເອົາແລ້ວ ເຮົາຈັ່ງໄປເອົາເນາະ. ໂດຍ. 3 ໂມງໄປ ມາແລ້ວມາເລືອກຫອຍກັບລູກ ແລ້ວກໍ ເອົາໄປຂາຍເນາະ. ເຂົາມາເອົາໂລດ ເຂົາແບບ ປົກກະຕິຂາຍນີ້ ລາງເທື່ອສົມມຸດວ່າເຈົ້າໄປຂາຍຢູ່ຫັ້ນ ໄປຂາຍຕອນເຊົ້າຫຼືຕອນແລງ? ຕອນເຊົ້າ. ຕອນເຊົ້າ. ໄປຂາຍແຕ່ເຊົ້າ ແລ້ວຈັ່ງຂາຍເບິດແລ້ວຈັ່ງມາໄປງົມຕໍ່. ໂດຍ ໂດຍ. ອໍ. ມື້ມັນຊ່ວຍກໍບໍ່ໄດ້ໄປ. ມື້ໄດ້ຊ່ວຍແຫຼະບໍ່ໄດ້ໄປ. ບາດນີ້ແມ່ຄ້າສົ້ມຕຳເຂົາທາງບ້ານໃຫຍ່ ທາງດົງນ້ອຍຂອງເຂົາ ເຂົາເຫັນວ່າ ຂ້ອຍຊິໄປຊື້ນຳເຈົ້າເດີ ເຂົາວ່າ ເຈົ້າບໍ່ຕ້ອງອອກມາຂາຍ ພວກຫອຍສາລີຫັ້ນນະ. ເຂົາຢາກຕົ້ມ ແລ້ວເຂົາເຮັດຕຳບັກຫຸ່ງຂາຍ ມັນຍັງຂາຍແຖວບ້ານເຂົາເນາະ ມັນບ້ານໃຫຍ່. ໂດຍ. ເຂົາມາຮັບຊື້. ໂດຍ ໂດຍ. ເຂົາຊື້ເປັນຖົງຫຼືເປັນໂລ? ເປັນຖົງບ່າວ ເປັນຖົງ. ເປັນຖົງ 10. ຖົງ 10. ນ້ຳບໍ່ໄດ້ອັນນັ້ນບໍ່ ດຽວນີ້ນ້ຳຍັງຫຼາຍຢູ່ບໍ່? ຍັງຫຼາຍ. ນ້ຳລົງແລ້ວ ນ້ຳເລີ່ມລົງແລ້ວ. ຄ່າເຂົາເຮັດນາແຊງນີ້ເນາະ. ໂດຍ ໂດຍ. ກົກຕານທີ່ເຈົ້າຫຼຽວເຫັນນີ້ຍັງບໍ່ຫຼຸດ. ຍັງເຫັນຢູ່ ຍັງລົງບໍ່ໄດ້ແຖວນັ້ນນະ. ຍັງເລິກ ເຂົາຍັງໄຫຼມອງຢູ່ນະບ່າວ. ໄຫຼມອງໄດ້. ຖືວ່າກໍດີໃຈທີ່ລູກສາວ. ໂອ້ຍ ບ່າວເອີຍ ຈະຄິດແນວໃດແລ້ວ ຈັ່ງວ່າ ຊ່ຳວ່າຖືກເລກລາງວັນທີໜຶ່ງ ຢູ່ພຸ້ນວ່າ ເຂົາລ້ຽງບໍ່ໃຫຍ່ບໍ່ ກໍໃຫຍ່ ຄິດວ່າ ເຂົາມັນກໍຫຼາຍຄົນເນາະ. ໂດຍ. ເຂົາກໍຢູ່ນຳປ້ານຳລຸງກໍບໍ່ປະໝາດດອກ ລູກເພິ່ນກໍຫຼາຍຄົນ ເພິ່ນຢູ່ນີ້ບັດເຂົາກໍບໍ່ມີໃຜຍາດໃຜຈິງ ຄັນມີປາໂຕໜຶ່ງກໍເຂົາໄດ້ກິນ ມີຂຽດໂຕໜຶ່ງເຂົາກໍໄດ້ກິນ. ເວົ້າງ່າຍໆ ເພິ່ນກໍຊິມາເປັນຫູເປັນຕາໃຫ້ເຮົາເນາະ. ໂອ້ຍ ສາທຸ ບຸນຄຸນຫຍັງ ອີ່ພໍ່ອີ່ແມ່ລ້ຽງລູກກໍໄດ້ ໃຫ້ເປັນຄົນດີ ຍັງບອກລູກ. ຄິດແບບວ່າ ອັນທາງແມ່ໃຫຍ່ນີ້ ລາວຄິດແບບຕັ້ງໃຈໄປຢ້ຽມຫຼານນີ້ບໍ່ ຄືລາວໄປຂໍເຂົ້າ ຄືວ່າ ໄປຂໍເຂົ້າກໍແມ່ນ ໄປຢາມຫຼັງ ເອົາສາດລົງໄປ 20 ຜືນຕອນນັ້ນ. ອໍ ສາດນີ້ເອົາມາແຕ່ໃສສາດ? ເກັບ 5 ເກັບ 10 ຕຳເອົານີ້ແຫຼະ 2 ປີ 3 ປີແລ້ວຕຳ. ອໍ ສາດ ຕຳໂຮມໄວ້. ໂດຍ ໂດຍ. ຕຳໂຮມໄວ້ ແລ້ວຮອດຍາມຂໍເຂົ້າແລ້ວໄປຂໍເນາະ. ໂດຍ ໂດຍ ໂດຍ. ດຽວໄປແລ້ວ ຮູ້ຂ່າວຮູ້ຫຍັງວ່າຫຼານມາຍັງຢູ່ຄົນດຽວ ແມ່ລົງໄປທຳງານແລ້ວ ກໍເລີຍໄປຢ້ຽມ. ເຮືອນນ້ອງຫຼານຊາຍເພິ່ນກໍແບບເຮືອນຂ້ອຍກັບເຮືອນເພິ່ນຫຼັງໃຫຍ່ໆ ຕົງຂ້າມກັນໄປຊັ້ນແຫຼະ. ຂ້າງໆກັນເລີຍ ບໍ່ແມ່ນຕົງຂ້າມ ມັນຢູ່ແບບ ຮົ້ວຕໍ່ຮົ້ວ. ໄດ້ຍິນຂ່າວຈາກຫຼານເພິ່ນເນາະ. ເຮືອນແມ່ຂ້ອຍ ເຮືອນລຸງຢູ່ຊື່ນີ້ ບ່ອນປະຕູອອກເຮືອນລຸງຂ້ອຍ. ໂດຍ. ມາເລີຍ ບາດນີ້ເຮົາຊິເມືອນຳເຈົ້າ ເຮົາບໍ່ເມືອຢູ່ແລ້ວ. ໂອ້. ທາງນັ້ນກໍໂທນຳມັນແຫຼະ ທາງທີແລກກໍໄດ້. ໂດຍ ໂທນຳໂທນັ້ນຢູ່ໃນ ເຂົາບໍ່ຢາກໃຫ້ມາເນາະ. ໂດຍ ໂດຍ ໂດຍ. ບາງຄົນນັ້ນຊິຄິດວ່າລ້ຽງໃຫຍ່ແລ້ວບໍ່ຢາກໃຫ້ເມືອ ບັດນີ້ມັນກະຄືເວົ້າຫັ້ນແຫຼະ ແມ່ກໍໄປທຳງານບັດນີ້. ເມືອຢູ່ເຂົາກໍ 2 ປີໜຶ່ງ ຫຼືປີ ເຂົາຢູ່ນຳໃຜ ຢູ່ບ້ານນັ້ນ? ຢູ່ນຳໃຜລະ? ນຳປ້ານຳລຸງ. ນຳປ້ານຳລຸງຊື່. ໂດຍ ໂດຍ. ອໍ. ຢູ່ນຳປ້າ. ຄົນເຮົາເມື່ອເລືອກໄດ້ກໍເລືອກມາຢູ່ນຳພໍ່ນຳອ້າຍໄປແລ້ວເນາະ. ແມ່ນ ໂດຍ ແມ່ນ. ໂອ້ ຈັ່ງວ່າດີໃຈ ບ້ານເມືອງເພິ່ນກໍວ່າ ໂອ້ຍ ມັນຖືກແລ້ວວ່າ ໂອ້ຍ ເຫັນລູກຊ່ຳໄດ້. ຄັນແມ່ເພິ່ນຄິດຢາກມາຢາມກໍມາຢາມເນາະ. ມາຢາມໄດ້ ບໍ່ໄດ້ມີບັນຫາຫຍັງບ່າວ. ລູກເດ້. ໂດຍ ຄັນວ່າລູກຢາກເມືອນຳກໍແລ້ວແຕ່ລູກຊິຄິດຫັ້ນນະ. ຄັນວ່າ ໂອ້ຍ ລູກບໍ່ເມືອແລ້ວຊິຈັບຊິຜູກເມືອນັ້ນ ໃນບ້ານເພິ່ນວ່າບໍ່ໄດ້. ການຈັດຕັ້ງເພິ່ນວ່າບໍ່ໄດ້. ຄັນ ໂອ້ຍ ມາໃຫ້ມາຈົບມາງາມ ລູກບໍ່ເມືອກໍຢ່າ ຄິດຮອດແລ້ວມາຢາມ ມັນບໍ່ໄດ້ກີດກັ້ນ. ບັດຢູ່ພຸ້ນ ຕອນຢູ່ພຸ້ນຕະກີ້ ອີ່ຫຼ້າເຂົ້າໂຮງຮຽນຢູ່ບໍ່? ບໍ່. ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ ໂດຍຕິລູກ. ຢູ່ພີ້ແຫຼະມັນຈັ່ງໄດ້ເຂົ້າໂຮງຮ່ຳໂຮງຮຽນ. ໂດຍ. ໜຶ່ງມາມັນກໍໄກແດ່ເນາະ. ໄກ. ໄກນະ. ໄກ ຊິໄດ້ອ້າຍແມ່ຫຍັງນີ້ໄດ້ໄປສົ່ງໄປຫຍັງ ມັນກໍໄກແດ່. ໂດຍ ກໍມີໝູ່ໃນບ້ານແດ່ ລຸ້ນດຽວກັນກັບເພິ່ນນີ້ແຫຼະ ປ.2 ປ.1 ປ.3 ປ.4 ປ.5 ພວກ ປ.5 ມີຜູ້ດຽວໃນບ້ານ. ເຂົາໄປເຂົ້າຢູ່. ໂດຍ ມີຮອດ ມ.ບໍ່ຢູ່ນີ້? ບໍ່ມີບ່າວ ຄັນ ມ. ມ. ບ້ານພີນ. ບ້ານພີນ. ໄປບ້ານພີນຄືກັນບໍ່ຢູ່ພີ້ກະ? ໂດຍ ໂດຍ ໂດຍ. ອໍ. ຄັນບໍ່ຢາກໄປເຂດເມືອງເຊໂນ ແລ້ວກໍ ທາງໄປນຳເມືອງແກ້ງກອກເອງອະ ບ້ານໜອງປຽດ ນັ້ນຫຼັກ 3 ກໍໄດ້ ນາປຽດ ໜອງກະລ່ອງນີ້ກໍໄດ້. ອໍ. ມ.1 ມ.2 ໄກພໍຄວນເນາະ. ໂດຍ ໂດຍ. ແຕ່ລຸ້ນເຮົາຮຽນຄືບໍ່ຄ່ອຍມີຄົນໜອງເປັດຮຽນ ມ. ອັນຢູ່ບ້ານພີນຄືບໍ່ຄ່ອຍມີ. ບໍ່ມີແລ້ວບ່າວເອີຍ ຫາມອງວັງໃດນີ້ໄດ້ຮຽນ ມ. ບ້ານພີນນີ້ ຫາກໍມີປີນີ້ກັບປີແລ້ວນີ້. ແຕ່ກີ້ນະເຂົາໃຫ້ລົງທາງນີ້ບໍ່? ທາງຫຼັກ 3 ເຂົາໃຫ້ລົງທາງຫຼັກ 3 ເນາະ. ທາງອັນນີ້ ໜອງກະລ່ອງນີ້ແຫຼະບ່າວ. ທາງນາປຽດ ໜອງກະລ່ອງ ເພາະມັນເຂດ. ເຮົາວ່າມັນແລ້ວແຕ່ຍຸກສະໄໝ. ໂດຍ. ບາງເທື່ອກໍໃຜ ຄັນສົມມຸດວ່າໝູ່ຄູ່ໄປທາງນີ້ ກໍເລີຍນິຍົມກັນໄປທາງນີ້. ໂດຍ. ມີຜູ້ໄປທາງໜຶ່ງທາງນີ້ ແລ້ວແມ່ນລຸມໄປນຳກັນແບບນີ້ນະ. ເນາະ. ແຕ່ກີ້ຫຼັກ 3 ຮຽນຫຼັກ 3 ເພາະວ່າຫຼັກ 3 ມັນເມືອງດຽວກັນ. ໂດຍ. ດຽວນີ້ເພິ່ນມາພີ້ແລ້ວ. ມີແຕ່ວ່າລ້ຽງລູກໄປເນາະ. ໂດຍ ໂດຍ ໂດຍ. ຍາມລູກໃຫຍ່ລ້ຽງເຈົ້າຂອງບັດນີ້. ໂອ້ຍ ສາທຸບຸນຄຸນ. ໄປໃສເຂົາເປັນຫູເປັນຕາໃຫ້ເຮົາແດ່ເນາະ. ໂອ້ຍ ຜູ້ເຂົາໄປມາໄປງ່າຍ. ແຕ່ວ່າສອນລູກຢູ່ ບໍ່ໃຫ້ລັກ ບໍ່ໃຫ້ລືມລູກເອີຍ ວ່າໃຫ້ ຄັນຢາກໄດ້ໃຫ້ຂໍ ຢາກກິນໃຫ້ນົບມືເອົາ ບໍ່ໃຫ້ລັກເດັດຂາດ. ຂໍ ເຮັດແນວໃດຊະ ວາດສະໜາມາໄດ້ຊ່ຳນີ້. ໂດຍ. ຄັນເລືອກໄດ້ເລືອກຕາດີພຸ້ນແຫຼະບ່າວເອີຍ. ຕາບໍ່ດີເນາະ. ໂດຍ ເນາະ ໄມ້ດີດກໍດີດເຂົ້າເບື້ອງນີ້ເບື້ອງດຽວ. ໄມ້ດີດຕາເດີພີ່ນ້ອງເນາະ. ດີດ. ເຈົ້າ ອັນ ປະຫວັດຂອງ ຕອນເຈົ້າຕາເຈົ້າເລີ່ມບໍ່ເຫັນຮຸ່ງນີ້ ອັນອີນາງນີ້ໄດ້ລູກແລ້ວບໍ່? ຍັງ. ຍັງ ທັນໄດ້ຜູ້ນີ້ ຍັງບໍ່? ເຫັນແຕ່ໜ້າໝໍນີ້. ໂອ້ ໝໍນີ້ ນີ້ຄືວ່າບໍ່ເຫັນຊ້ຳໜ້າລູກສາວນີ້ເນາະ. ບໍ່ເຫັນ ບໍ່ເຫັນເລີຍບ່າວ. ຈັກຂາວຈັກດຳ. ຈັກໜ້າແຫຼມຈັກໜ້າເປີນ. ເອີ ລາວກໍງາມຢູ່ເດ້ນີ້. ຄົນຮູບຜູ້ງາມຢູ່. ເຈົ້າຢ້ານກ້ອງເນາະ. ແມ່ນ. ຍັງບໍ່ເຄີຍ ຕອນບໍ່ໄດ້ຖ່າຍກ້ອງເວົ້າດີເດ້. ບໍ່ເຄີຍເຫັນ. ອາໄສອ້າຍເພິ່ນແລແພງເອົາເນາະ ເບິ່ງເອົານ້ອງ. ແພງແຫຼະ ໄປບອກອັນນັ້ນນ້ອງ ສອງຄົນ. ບາງເທື່ອຖ້າເຮົາເຂົ້າມາຕອນເວັນ ບາງເທື່ອຊິບໍ່ຄ່ອຍພໍ້ເດ້. ນີ້ມີບຸນຊື່ເດ້ ຈັ່ງພໍ້ເພິ່ນ ມີບຸນນຳບ້ານນີ້. ໂດຍ ໂດຍ ໂດຍ. ຖ້າສົມມຸດບໍ່ເຫັນເຈົ້າຍາມແລງນີ້ຕ້ອງຢູ່ໜອງນ້ຳ. ໂດຍ ໜອງນ້ຳຢ່າງດຽວ. ຄັນກົກຄໍຕອນນັ້ນ ຄັນບໍ່ເຫັນກໍບໍ່ຕ້ອງເລາະໜຶ່ງຕໍ່ໄປ ມັນຢາກວິດແລ້ວນ້ຳກົກຄໍຕົວ. ບາງຖຽງທີ່ເຮົາອອກປະລໍອອກໄປນີ້ນັ້ນ ບໍ່ໄດ້ຄ່ອຍຢູ່ບໍ່? ຢູ່ໂຊນເບື້ອງນັ້ນບໍ່? ໂດຍ ໂດຍ ສ່ວນຫຼາຍຊິຢູ່ໂຊນເບື້ອງນັ້ນ. ຢູ່ບ່ອນຂ້ອຍໄປຕອນນັ້ນບໍ່ຈັກ ແມ່ນເນາະ ຂ້ອຍໄປລ່າສຸດຢູ່ໜອງນ້ຳຕອນນັ້ນເດ້ ໄປນຳຫາເຈົ້າ. ໂດຍ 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 ໂດຍ. ຢູ່ໂຊນຕອນທີ່ເຮົາເອົາໝໍລຳໄປໃຫ້ຫັ້ນບໍ່? ໂດຍ ໂຊນ ບໍ່ ເທິງນັ້ນມາອີກໜ້ອຍໜຶ່ງ ມັນຊິມີສວນອ້ອຍ ເຈົ້າຕົງໄປມັນຊິມີສວນອ້ອຍເລີຍ ດຽວນີ້ເຂົາປູກອ້ອຍແລ້ວ. ຂ້ອຍຊິຢູ່ສວນອ້ອຍຢູ່ທີ່ ຂ້ອຍຊິຢູ່ໂຊນນີ້. ໂດຍ. ໃສ່ງົມຫອຍ ເປັນສວນອ້ອຍນະ ເຂົາປູກ. ຊິຢູ່ໂຊນນັ້ນແຫຼະຊ່ວງຫຼາຍຊ່ວງນີ້. ເອີ ບັດຍາມຝົນຍາມນາ ບັດໄປລ້ຽງງົວເນາະ ບໍ່ຄ່ອຍພໍ້. ໂດຍ ໂດຍ ລ້ຽງງົວ. ງົວກໍເປັນໄປບ່ອນຂ້ອຍໄປນຳບາງຫັ້ນເນາະ. ໂດຍ ໂດຍ. ເອີ ແມ່ນຢູ່ແຖວໆ ເອີ ບໍລິເວນແຖວນັ້ນເນາະ. ໂດຍ. ມັນກໍຢູ່ໄກເຕີບແລ້ວ ເວົ້າດິ ພຸ້ນ ໃນພຸ້ນ. ແມ່ນບໍ່? ຂ້ອຍຂີ່ໄປ ເພິ່ນເວົ້ານະ ຄືໃກ້ ຈຸມເພິ່ນເວົ້າຢູ່ນີ້ ຢູ່ນີ້ວ່າ ພວກນີ້ເພິ່ນໄປຄູ່ມື້ເນາະ. ແລ້ວບັດນີ້ເຂົາປູກອ້ອຍແລ້ວເດີ່ນໃຫຍ່ໆນັ້ນນະ. ຊິໄດ້ຢູ່ຕາມຕອນແຄມບ້ານນີ້ແຫຼະ ແຄມບ້ານເທົ່າສາມຫຼັງນີ້ແຫຼະ. ແຖວໃກ້ນີ້ບັດນີ້ເນາະ. ໂດຍ ໂດຍ. ເຂົາປູກອ້ອຍເບິດແລ້ວເນາະ. ໂດຍ ປູກໝົດແລ້ວ ໂຊນເບື້ອງນີ້ກວ້າງໆ ເຂົາເຊົ່າເດ້. ເຂົາແລ້ວກໍລ້ຽງງົວນ້ອງຊາຍເພື່ອໄວ້ຂາຍຍາມຈຳເປັນເນາະ. ຈັ່ງວ່າແຫຼະ ເພິ່ນອະນຸຍາດແລ້ວຈັ່ງໄດ້ຂາຍວ່າຊັ້ນນະ. ເພິ່ນວ່າຂາຍເລີຍ ເທົ່າໃດກໍແລ້ວແຕ່ໂຕເພິ່ນນະ. ຂໍດີກວ່າເງິນຈັກ 2000 3000 ພໍໄດ້ກ່ຽວເຂົ້ານີ້ນະ ຊ່ອຍອີ່ແມ່. ໄດ້ຈັກສອບເຂົ້າ? ບໍ່ອຳບໍ່ອາຍບ່າວເອີຍ ເຂົ້າ 21 ສອບ ເຂົ້າປູກນີ້ເດ້ ເຂົ້າຂ້າເຂົ້າປັ່ນເດ້ສອບໜຶ່ງ ກິນຕັ້ງແຕ່ເດືອນຈະກ່ຽວແລ້ວ ແລ້ວວ່າຊັ້ນຊະ. ຍັງເຫຼືອ 10 ກວ່າສອບເນາະ. ບໍ່ຮອດດອກ 10 ປາຍ ຄັນຢາກໄດ້ກໍວ່າ 10 ສອບ ດຽວນີ້ເນາະ. ໂດຍ ໂດຍ. ເອີ ເຂົ້າປູກນີ້ເດ້ສີ່ສອບ. ອໍ ເຂົ້າ ເພາະວ່າເຂົ້າເຈົ້າເຮັດເຂົ້າຫວ່ານເນາະ. ໂດຍ ໂດຍ. ເຮັດເຂົ້າຫວ່ານມັນຕ້ອງໃຊ້ເຂົ້າປູກຫຼາຍ. ໂດຍ. ອີກຢ່າງຫຍ້າກໍຫຼາຍອີກ. ມັນບໍ່ຢາກງາມນະເນາະ ເຂົ້າແລ້ວເນາະ. ໂດຍ ບໍ່ງາມ. ເອີ ຕິເຖາະ ລຶ້ງໝູ່ແລ້ວບໍ່ ໝານີ້ລຶ້ງແລ້ວເນາະ. ລຶ້ງເລີຍລະເພິ່ນ. ໂດຍ ແມ່ນ ລຶ້ງແລ້ວ ລຶ້ງກໍເງິງແລ້ວ. ປ.1 ບໍ່ນີ້? ປ.1 ບໍ່ ປ.1 ບໍ່. ໄປຝາກປີນີ້ໂລດ. ສະແດງວ່າຜູ້ອ້າຍນີ້ເສຍສະຫຼະໃຫ້ນ້ອງເພື່ອຮຽນເນາະ. ໂດຍ ທີ່ຈິງເຂົາຊິເອົາຂຶ້ນຫ້ອງ ປ.2 ແຕ່ແມ່ໃຫຍ່ວ່າມັນຍັງບໍ່ໄດ້ເຄີຍເຂົ້າ ເຂົາກໍເລີຍເອົາຂຶ້ນ ບໍ່ໄດ້ເອົາຂຶ້ນຊ້ຳ ໃຫ້ຢູ່ຫ້ອງ ປ.1. ຫ້ອງ ປ.1 ບໍ່ເຄີຍຮຽນເດ້. ໂດຍ ໂດຍ ໂດຍ. ຖ້າເຮົາເຄີຍຮຽນມາແລ້ວກະ ບາງທີກະເພິ່ນອາດຈະເອົາຂຶ້ນ. ອັນນີ້ຍັງບໍ່ເຄີຍເປັນຫຍັງຊ້ຳ. ແມ່ນ. ເພິ່ນກໍເຊັງມື້ນີ້ແຫຼະ ໃຫ້ໄປຮັບ. ສັງມື້ສຸດທ້າຍມື້ນີ້ບ່າວ. ເສັງແລ້ວກໍພັກ ພັກຮຽນໜຶ່ງເນາະ ດຽວນີ້ເນາະ. ໂດຍ ວັນທີ 2 ເພິ່ນໃຫ້ໄປ ຖືກວັນຫຍັງ ວັນຈັນບໍ່? ທ່ານ ຈັກໜ້ອຍນີ້ໄປໄດ້ນີ້ບໍ່? ໄປບໍ່? ໂຮງຮຽນຫະ ຢຸດບໍ່ມື້ນີ້? ບໍ່ໄດ້ໄປເລີຍແຫຼະ ຢຸດ ໄປຮັບ ຢຸດເລີຍ ວັນທີ 2 ໄປຮັບມາແລ້ວຢຸດ. ໂດຍ ຮອດວັນທີ 2 ຍັງໄດ້ໄປບ່າວ. ຮອດ ວັນທີ 2 ເພິ່ນເສັງແລ້ວ ວັນຈັນ ມື້ວັນຫຍັງວະ? ໂດຍ ໂດຍ ວັນຈັນແລ້ວວະ ບໍ່ຈັກ. ໂອ້ ເພິ່ນພັກຮຽນແມ່ນບໍ່? ໂດຍ ໂດຍ ເສັງພັກຮຽນ ເພິ່ນເສັງແລ້ວ ແລ້ວເພິ່ນພັກ ຂ້ອຍກໍບໍ່ຈັກຄືກັນ ເສັງພັກຮຽນໜຶ່ງ. ເອີ ນີ້ລະ ແຕ່ຮອດວັນທີ 2 ໂດຍ ໂດຍ ຮອດວັນທີ 2 ເດືອນ ເດືອນໜ້າ ເດືອນໜ້າຈັ່ງໄດ້ໄປ. ໂດຍ ພັກຮຽນໜຶ່ງ ອີ່ຕົນດູພີ່ນ້ອງເອີຍເນາະ. ໂດຍ ໂດຍ ນີ້ລະ ແຕ່ກີ້ເຮົາເຄີຍມາມຸງເຮືອນຊານໃຫ້ລາວ ແຕ່ກີ້ຕັ້ງແຕ່ນ້ອງຜູ້ນີ້ບໍ່ທັນໄດ້ມາ ບໍ່ທັນໄດ້ມາ ແຕ່ກີ້ເນາະ ຈື່ໄດ້ແຕ່ກ່ອນຫັ້ນນະພີ່ນ້ອງ. ໂດຍ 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 ຮຽກວ່າຂອບບຸນຂອບຄຸນເພິ່ນເດີ ເພິ່ນເບິ່ງໃຫ້ຢູ່ດີມີແຮງ. ໂດຍ ສອງເທື່ອບໍ່? ສອງເທື່ອນີ້ແຫຼະ. ໂດຍ ເນາະ ສອງບາດ. ຢ່າຢາກອາຍເດີ ຢ່າຢາກອາຍເດີ. ເອີ ຊິເອົາເງິນຊື້ຂະໜົມນີ້ ນົບມືເອົາເດີຫຼານ. ນີ້ມີເງິນ 20,000 ນີ້ ເອົາ ນົບມື ໄປຊື້ຂະໜົມມາແລງ ນົບມື ນົບມືເອົາຫຼານ ນົບມືເອົາເດີ. ຂອບໃຈເດີ ຊື້ຂະໜົມເນາະ ຊື້ຂະໜົມມາແລງ. ນີ້ເອົານຳບ່າວນີ້ ເອົາ ຄົນລະ 20,000 ນະ. ຂອບໃຈເດີ ຊື້ຂະໜົມເນາະ. ເອົາໄວ້ 10,000 ເດ້ ບໍ່ເອົາ 10,000 ເອົາ ຢ່າໄປໄດ້ ໄດ້ເງິນ ບໍ່ໄປຊື້ຂະໜົມໄດ້ ນ້ອຍເນາະ ພໍດີ ຈັ່ງນັ້ນເນາະ. ແມ່ນ ເນາະ ຊ່ຳລູກເຈົ້ານີ້. ໂດຍ ລູກເຈົ້າໃຫຍ່ກວ່ານີ້ໜ້ອຍໜຶ່ງເນາະ. ໃຫຍ່ກວ່ານີ້. 2016. ໂດຍ ໂດຍ ມີແຕ່ວ່າສູ້ໄປຫັ້ນລະ. ໂອ້ຍ ຍັງວ່າ ໃຫ້ດອນແດ່ເດີ. ຈ້າ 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 ເຂົ້ານ້ຳຊ່ຳປາ ຊ່ຳກັນເດ້ 2016 ຊ່ຳກັນກັບລູກຂ້ອຍ. ຂ້ອຍເດືອນທັນວາໂລດ. ແມ່ນ ຫ້ອງເຮົາວ່າເດືອນກັນຍາ ເດືອນລູກເຮົາເດືອນ ເດືອນລາວເຮົາເດືອນຫຍັງ? ຫ່າງກັນຈັກເດືອນ? ບໍ່ ເວົ້າ ເວົ້າ ສາມສີ່ເດືອນເນາະ. ແມ່ນ ລູກເຈົ້າບັດລາວບັດໄດ້ເຂົ້າໂຮງຮຽນແບບຕາມປີເນາະ. ແມ່ນ ໂດຍ ໂດຍ ລູກເຮົາບັດໄດ້ ມັນໄດ້ເຂົ້ານັ້ນເດ້ ໄດ້ຢູ່ກັບບ້ານໂດຍສະເພາະ ຢູ່ກັບບ້ານ ມັນໄດ້ເຂົ້າ ມັນຢູ່ຫ້ອງ ປ.5 ຕອນນີ້. ໂອ້ ໂອເຄເດີ ບາດນີ້ສູ້ໄປເດີ. ຂອບບຸນຂອບຄຸນຫຼາຍ ເບິ່ງພໍ່ເດີ ນ້ອງມອດ. ສະບາຍດີນີ້ອີ່ຫຼ້ານ້ອຍນະ. ສະບາຍດີ ດຽວມາກ້ອງ ດຽວມາກ້ອງ. ໃຫ້ຢູ່ດີມີແຮງເດີບ່າວເດີ ໝົດສອງ. ຂອບຄຸນ ຂອບຄຸນຫຼາຍໆ ຈ້າ ຈ້າ. ນີ້ລະພີ່ນ້ອງເນາະ ຄອບຄົວອ້າຍດອນ FC ກໍຄືຊິເຄີຍເຫັນ ໂດຍ ເຮົາກໍເຂົ້າມາຢ້ຽມມາຢາມລາວເນາະພີ່ນ້ອງ. ປ້າທີ່ ພີ່ນ້ອງເນາະ ລາວກະນັ້ນເນາະ ທາງດ້ານອັນນ້ອງມອດນະ ເບິ່ງພໍ່ຕັ້ງແຕ່ນ້ອຍໆພຸ້ນລະ ຮຽນຂັບລົດໄຖ ແລ້ວກໍເບິ່ງພໍ່ຈົນ ຈັກຊິວ່າຈັ່ງໃດລະພີ່ນ້ອງເນາະ ເຄີຍນຳສະເໜີມາຫຼາຍຄລິບແລ້ວລະເນາະ. ດຽວໆ ເຂົ້ານ້ຳຊ່ຳປາກັນເລີຍ 10 ສອບແລ້ວວະ. ໂອເຄເດີພີ່ນ້ອງເນາະ ສະບາຍດີ.